ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທຝັ່ງລາວ ແລະ ທາງຕ່າງປະເທດເດີ. ສະບາຍດີປີໃໝ່ເບິດສູ່ຄູ່ສູ່ຄົນເນາະ ທີ່ຜ່ານມາເຫັນຄລິບນີ້. ມື້ນີ້ສາວໄທກໍມາຊົມມັດຊົມມາແມ່ຢູ່ນາພີ່ນ້ອງ ສາມສີ່ເອື້ອຍນ້ອງເຮົາເນາະ ມາພ້ອມໜ້າພ້ອມຕາກັນ ມາເຮັດຢູ່ເຮັດກິນໃຫ້ແມ່ສາວໄທເນາະ ຊ່ອຍແມ່ສາວໄທຫັ້ນແຫຼະພີ່ນ້ອງ. ແລ້ວກະມື້ນີ້ກະເມນູຊິມີຫຍັງແດ່ ເຮົາໄປຕິດຕາມເບິ່ງນຳກັນເລີຍເດີພີ່ນ້ອງເດີ. ແລ້ວກະທີ່ສຳຄັນກະຄື ລົງໄປເອົາປາແລ້ວພີ່ນ້ອງ ປາກະປາທຳມະຊາດລ້ຽງເອງນີ້ແຫຼະເນາະພີ່ນ້ອງ. ໄປເບິ່ງນຳກັນ ບ່າວສຸກປານາກະມາ ບ່າວເທ່ກະມາພີ່ນ້ອງ ມື້ນີ້ເນາະ. ໄປ ໄປເບິ່ງນຳກັນເລີຍເດີ. ເຊຟໃຫຍ່ໃຈດີເຮົາພີ່ນ້ອງ ມື້ນີ້ປ້າຈະເຮັດເມນູຫຍັງມື້ນີ້ບ່າວສຸກ? ສະບາຍດີພີ່ນ້ອງ ບໍ່ໄດ້ພໍ້ໜ້າພໍ້ຕາກັນເນາະ. ສະບາຍດີປີໃໝ່. ໄກ່ງວງ. ໂອ້ ໄກ່ງວງພີ່ນ້ອງ ສະເພາະຈັ່ງວ່າໄດ້ຊີ້ນບັກຫຼາຍ ໄດ້ກະດູກບັກຫຼາຍນະພີ່ນ້ອງເນາະ ທີ່ແທ້ໄກ່ງວງ ລາບເລືອດ. ໂອ້ ລາບເລືອດອີກໄດ໋ມື້ນີ້. ປີ້ງ ກ່ອນຈະເຮັດເຮົາຕ້ອງປີ້ງ ກິນເຂົ້າກ່ອນ. ອຸ່ນທ້ອງກ່ອນເນາະ ກອງທັບຕ້ອງເດີນດ້ວຍທ້ອງພີ່ນ້ອງ. ເດ້ພີ່ນ້ອງ ປ້າ ຊຳນິຊຳນານຂະໜາດໃດ ຈັ່ງໃດກໍປາດມືຕົວເອງ ເອົາເລືອດຕົວເອງເຮັດອັນເລືອດແປງ. ນີ້ພີ່ນ້ອງ ນີ້ມີຊິຊອຍຊີ້ນ ແລ້ວກໍເຮັດຂົ້ວນະພີ່ນ້ອງ. ເດ້ ໂອ້ຍ ໝູໝາກາໄກ່ກໍຫຼາຍຂະໜາດ ໄລ່ຕີກັນຢູ່. ໂອ້ ໂທ້ ສະບາຍດີບ່າວເທ່. ເບິ່ງພີ່ນ້ອງ ບ່າວເທ່ນີ້ໃຫຍ່ເປັນບ່າວແລ້ວ ຄົວເປັດ ຮັບພາລະຄົວເປັດພີ່ນ້ອງ ເພິ່ນກໍໄດ້ຄົວໄກ່ງວງ ແລ້ວກໍຄົວເປັດພ້ອມ ແລ້ວກໍລົງປາພ້ອມ ແລ້ວກໍຂົ້ວຊີ້ນພ້ອມພີ່ນ້ອງ. ປ້າ ມີແຕ່ແນວແຊບໆມື້ນີ້ເນາະ. ໂອ້ ຈຸ ຄັກໆໆ ຮັບສະໝັກນ້ອງໃພ້ເດີພີ່ນ້ອງເດີເນາະ ເອົາຄົນດຸໝັ່ນຂະຫຍັນພຽນ ເພາະວ່ານ້ອງສາວໄທມັນຈະຂີ້ຄ້ານໜ້ອຍໜຶ່ງນີ້ ເອົາຄົນດຸນີ້ໃຫ້ມັນນີ້ເນາະພີ່ນ້ອງ ເອົາຄົນດຸໆໃຫ້ມັນ. ໜ້າຕາກໍພໍໃຊ້ໄດ້ຢູ່ເດ້ພີ່ນ້ອງເອີຍ ພໍໄປວັດໄປວາຢູ່ ຊົງໂຈນໜ້ອຍໜຶ່ງ. ໄປພີ່ນ້ອງ ພຸ້ນນະ ເຂົາລົງໄປເອົາປາພຸ້ນຢູ່ໜອງພຸ້ນ ຈັກຊິໄດ້ຫຼືບໍ່ ຖ້າເບິ່ງນຳກັນຈັກໜ້ອຍ. ບ້ານເຮົາກໍສ່ຳບ້ານເຮົາພີ່ນ້ອງ ພູດອກອິນທີກໍບານງາມແທ້ງາມວ່າ. ມື້ນີ້ກໍວັນທີ 15 ມາຊົມມັດຊົມມາ ວ່າຊິມາມື້ວານນີ້ເນາະ ວ່າຊິມາມື້ອື່ນວ່າຊັ້ນຊະ ບັດຖືກມື້ວັນສິນເນາະ ເຮົາກໍມາມື້ນີ້ແທນ. ລາວລ້ຽງເປັດລ້ຽງໄກ່ຫຼາຍພີ່ນ້ອງເອີຍເດ້ ບໍ່ລະເບາະ ລູກເປັດລູກໄກ່ ເບິ່ງແມ່ພີ່ນ້ອງ ຫຼາຍແທ້ຫຼາຍວ່າ. ໝູລາວກໍລ້ຽງ. ມາ ບັດນີ້ສາວໄທກໍຊິໄປຊອຍຊີ້ນໄປເຮັດກິນຊ່ອຍກັນເດີພີ່ນ້ອງເດີ ຈັ່ງໃດມັນຊິບໍ່ແລ້ວ ມັນສວຍແລ້ວ ຈັ່ງໃດແຂກຄົນມາພ້ອມກິນເດີພີ່ນ້ອງ. ແລ້ວຊິມາເຮັດຂົ້ວ. ຊອຍຂົ້ວ ຊອຍຂົ້ວ. ມາ ມາພີ່ນ້ອງ ກິນຂາໄກ່ ກິນຂາໄກ່ ຂາເປັດເນາະ ບໍ່ແມ່ນຂາໄກ່. ເປັນຫ້ອງໆ ຂໍປາຂຶ້ນມາລະ. ໂອ້ຍ ຕຶກບໍ່ງົມບໍ່ໄດ້ປານັ້ນແຫຼະ ໄປຈົກແລ້ວ. ເຮັດກິນ ເຮັດລາບພີ່ນ້ອງ ເຮັດລາບ ເຮັດເລືອດແປງ ເຮັດຕົ້ມ ຂົ້ວ ຄົບສຸດເລີຍ ສອງອ້າຍນ້ອງເພິ່ນເນາະ ສອງອ້າຍນ້ອງເພິ່ນເຮັດກິນພີ່ນ້ອງ. ໄປ ໄປເບິ່ງອັນເອື້ອຍໃພ້ສາວໄທ ເອື້ອຍໃພ້ສາວໄທ ອັນເພິ່ນກຳລັງເຮັດກິນຢູ່. ສະບາຍດີແມ່ຄົວ. ປ້າ ມື້ນີ້ເຈົ້າຊິເຮັດເມນູຫຍັງນໍມື້ນີ້? ໂອ້ ຂົ້ວດາດຊີ້ນພີ່ນ້ອງ ຂົ້ວດາດ. ອັນນີ້ແມ່ນຊິຂົ້ວ ຂົ້ວເຮັດຫຍັງອັນນີ້ຫາ? ຕອນນັ້ນເລືອດແປງເດ້ພີ່ນ້ອງ. ໂອ້ ເລືອດແປງເນາະ. ແມ່ຄົວເຮົານີ້ເຮັດແຊບເດ້ພີ່ນ້ອງເອີຍ ໄວ້ໃຈເພິ່ນໂລດ. ຄັນສາວໄທເຮັດແລ້ວແມ່ນເຄັມ. ເປັນນົວລ້ວນໆ ບໍ່? ສະເພາະຈັ່ງນົວເນາະ. ໄປ ຫຼົ່ນເບິດແຫຼະ. ປ້າ ມື້ນີ້ນັ້ນຮ້ອນແທ້ຮ້ອນວ່າພີ່ນ້ອງ 40 ປາຍອົງສາ. ຄົນເມົາຄ້າງຢູ່ທາງຫຼັງນີ້ ໃສ່ຄົນເມົາຄ້າງເຮັດກິນພີ່ນ້ອງເອີຍ. ນີ້ເບີຮ້ານ ນີ້ເບີຮ້ານ ຜູ້ໃດທີ່ວ່າລົດເປ້ລົດເພເນາະ ຕິດຕໍ່ຫາຊ່າງເພິ່ນໄດ້ພີ່ນ້ອງ ຊ່າງເທືອງເດີພີ່ນ້ອງເດີ. ນີ້ ນີ້ ອັນນີ້ແມ່ນເຈົ້າຂອງຮ້ານ ສ່ວນຄົນໃນຮູບຫັ້ນແມ່ນລູກນ້ອງເດີພີ່ນ້ອງເດີ. ນີ້ ຕິດຕໍ່ທາງເບີນີ້ເລີຍພີ່ນ້ອງ ທາງລຸ່ມນີ້. ຮ້ານເພິ່ນຕັ້ງຢູ່ບ້ານພີນເດີພີ່ນ້ອງເດີ ໄປບໍ່ຮອດຈອດບໍ່ເຖິງນີ້ ໂທຫາເພິ່ນທາງເບີນີ້ເລີຍເດີ. ຈັ່ງໃດສາວໄທກໍຊິໄດ້ອັນສົມມາສົມມາ ເຮົາຈັ່ງຊິຖ່າຍຮູບພາບບັນຍາກາດຄອບຄົວໃຫ້ພີ່ນ້ອງ FC ເບິ່ງນຳກັນເດີ. ສຳລັບຕອນນີ້ສາວໄທຂໍເຮັດກິນສາກ່ອນນະພີ່ນ້ອງເນາະ. ໄດ້ພະແກ້ວມໍລະກົດເດ້ ມັນບໍ່ພຸກ. ມີຄົນມາແປງ ແປງລົດແປງລາງກັນ. ເອີ ມາຫາບໍ່ແພງ ແປງນຳແຫຼະ. ມາບໍ່ທັນກໍຝາກເງິນໝູ່ອັນໂຕຕິດມາໃຫ້ ເອີ ມາຢູ່ນະ. ດີແລ້ວ ບັດນີ້ຫາຍເຄາະຫາຍເຂັນແລ້ວບັດນີ້. ມາເຖົ້າເງິນນະມາໃຫ້ແດ່ ຜູກໃຫ້ສ່ຽວນີ້. ນີ້ເງິນຢູ່ກະເປົາພຸ້ນ. ຜູກກໍຜູກໃສ່ເງິນ ຜູກຈັກ 2-3 ແສນນີ້ແຫຼະ. ເອີ ເລື່ອງເອີຍ ໃຫ້ຢູ່ດີມີແຮງເດີລູກເດີ ທຳມາຄ້າຂຶ້ນ ແປງລົດແປງລາງໃຫ້ມີຜູ້ມາແປງນຳໄດ້. ໃຫ້ມີແຕ່ຄົນຮັກຄົນແພງ. ຄົນຮັກຄົນແພງໃດ ເຮັດຫຍັງກໍໃຫ້ເຂົາໄວ້ມົກໄວ້ໃຈ ໃຫ້ເຊື່ອມົກເຊື່ອໃຈ. ຄັນເຮັດອັນທຸລະກິດໃຫຍ່ແລ້ວກະເອົາເຂົາບັກແບັງເຂົ້າໄປເຮັດນຳບາດ. ເອີ ຄະແນນຫຼາຍ ເອີ ໄປຍໍແນວໜັກນຳ ຍໍແນວໜັກນຳບາດ. ຄະແນນກ້າວໜ້າເດ້ບາດເນາະ. ອັນນີ້ມັນຍັງນ້ອຍ ອັນນີ້ຫະ. ມາພີ່ ຍາຍຊິຜູກໃຫ້ເດ້. ເອົາ ເຮືອນຊານເປັນຂອງໃຜກັນ ຜູ້ຍິງຢູ່ເຮືອນ ຜູ້ຍິງເບິ່ງເປັນ ຊື້ເລກບໍ່ໄດ້ຊື້ ຂອງແພງ. ຫາເງິນກໍໄດ້ພໍຄຳ ຫາຄຳກໍໄດ້ພໍຂອບ. ເວົ້າສ່ຽວກັນເວົ້າແລ້ວກໍເວົ້າກັນ. ຄົນດີເງິນຄຳບໍ່ມີ ຜູ້ໃດກໍສົນ ໃຫ້ຮູ້ຕົນ ຄົນຈົນໆ ແດ່ເດີ. ມາເດີພີ່ນ້ອງເອີຍ ກິນຜັດກະປຸ້ນນຳກັນເດີ. ເດັກເສີບເນາະນີ້ເນາະ ເດັກເສີບ. ອັນນີ້ກໍເດັກເສີບພີ່ນ້ອງ. ໄປເບິ່ງທາງນັ້ນ ໄປເບິ່ງທາງນັ້ນກ່ອນ. ວ້າວ ເລືອດແປງ ປ້າດໂທ້ ຄັກໆໆໆ. ໃຫ້ບໍ່ໄດ້ແຕ່ຄວາມເສຍໃຈເຊຟຫັ້ນນີ້ ປ້າດ. ອັນນີ້ກໍແມ່ນຂົ້ວພີ່ນ້ອງ ໃສ່ຜັກຕາມຫຼັງ ຫາກໍໄດ້ຜັກ. ຂົ້ວເນື້ອພີ່ນ້ອງ ຂົ້ວເນື້ອ. ໄວລຸ້ນ ໄວລຸ້ນທາງນັດເລີ່ມແລ້ວໄດ໋ພີ່ນ້ອງເອີຍ. ເປີດຕູ້ຂຶ້ນມາແມ່ນຢາກເຕັ້ນແລ້ວໄດ໋. ມ່ວນຊື່ນຂະໜາດພີ່ນ້ອງ ມ່ວນຊື່ນຄູ່ປີ ຢູ່ບ້ານຢູ່ເຮືອນສາວໄທນີ້ພີ່ນ້ອງເອີຍ. ມ່ວນຊື່ນຄູ່ປີ ຄູ່ປີ ບໍ່ມີປີໃດທີ່ວ່າງຽບເຫງົາ. ມາເດີພີ່ນ້ອງ ກິນນຳກັນ ກິນເຂົ້າສາມັກຄີປີໃໝ່ສະຫຼອງພີ່ນ້ອງ. ມື້ນີ້ມີຜູ້ສາວມາກິນນຳເດີພີ່ນ້ອງເດີ ຜູ້ສາວບ້ານໄຊຍະເພັດ. ໂສດບໍ່? ໂສດບໍ່? ເອີ ໂສດ 100% ພີ່ນ້ອງ ເອື້ອຍສາວໄທເອງ. ພໍ່ກັບລູກກັນເນາະ ອາຍເດ້ ແມ່ມານັ່ງໃກ້ແທ້ໆ ແມ່ກໍໄດ້. ມາ ມາ ພີ່ນ້ອງ. ຳລັບຄລິບນີ້ສາວໄທກໍຊິໄດ້ຈາກລາພີ່ນ້ອງ FC ໄປກ່ອນເດີພີ່ນ້ອງເດີເນາະ. ຄລິບຊົມມາ ແລ້ວກະອັນປີໃໝ່ມື້ນີ້ ມື້ນີ້ກະຂໍຂອບໃຈ ແລ້ວກະຂໍອວຍພອນໃຫ້ພີ່ນ້ອງ FC ນີ້ຢູ່ດີມີແຮງ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄິດສິ່ງໃດ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມໃຈປາດຖະໜາ. ສຳລັບຄລິບນີ້ສາວໄທຂໍປິດຄລິບສ່ຳນີ້ກ່ອນເດີ. ໄປສະຫຼອງກັບຄອບຄົວກ່ອນພີ່ນ້ອງ. ຜູ້ໃດທີ່ວ່າຜ່ານໄປຜ່ານມາກໍມາແວະມາຫາໄດ້ເດີ. ຂໍເຊີນເບິດຄູ່ຜູ້ຄູ່ຄົນນະພີ່ນ້ອງເນາະ ມາກິນອາຫານຢູ່ບ້ານເຮົາ ມາກິນເຂົ້າສາມັກຄີນຳເຮົານະພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍ.